ຄັນບໍ່ໄດ້ໄປນີ້ຄືມັນບໍ່ມີກິນ ມັນບໍ່ໄດ້ເຮັດ ບໍ່ມີກິນແມ່ນບໍ່ນາງ ຫຼືວ່າແນວໃດ? ກໍຄືນ້ອງອົດ. ໂດຍ. ພໍ່ແມ່ກໍອົດ. ນ້ຳຕາພັງອີກແລ້ວພີ່ນ້ອງເອີຍ. ຄັນເວົ້າເລື່ອງນີ້ມານີ້ເສຍໃຈ ເວົ້າງ່າຍ ມັນເປັນປົມດ້ອຍບໍ່ລະ? ມັນເປັນປົມດ້ອຍບໍ່? ແບບວ່າມັນອີ່ມ ຫຼືວ່າແນວໃດ? ເອົາແລ້ວພີ່ນ້ອງເອີຍ ວ່າຊິກ້ອຍກະປອມໃຫ້ກິນ ມາຖ່າຍໃຫ້ກັນເບິ່ງແລ້ວບາດນີ້. ເອົ້າ ບໍ່ ຕອນນັ້ນນີ້ເລືອກຊິບໍ່ໄປກໍໄດ້ບໍ່ນາງ ຫຼືວ່າແນວໃດ? ລຸງຂໍຢາກຖາມ. ບໍ່ໄດ້. ໂດຍ. ບໍ່ໄປບໍ່ມີກິນ. ໂດຍ. ເອົາ ມັນຜ່ານໄປຮຽບຮ້ອຍແລ້ວ ມັນຜ່ານໄປແລ້ວ ບັດທີນີ້ກະມັນກະຊິບໍ່ໄດ້ລຳບາກປານນັ້ນດອກ. ບັດນີ້ກະມີແຕ່ວ່າເຮືອນເຮົາກະມີຢູ່ແລ້ວ ກະມີແຕ່ວ່າຮອດຍາມໄປນຳເຂົ້າໄຮ່ຫຍັງນີ້ກະໄປເຮັດ. ຊຸມື້ນີ້ດີໃຈບໍ່? ຊຸມື້ນີ້ດີໃຈບໍ່? ໂດຍ ດີ ດີໃຈ. ເອົາ ພໍ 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 ບໍ່ໄຫ້ເດີ ເຮົາຊິໄຫ້ນຳກັນເດີ ຈັກໜ້ອຍນີ້ນະ. ຄັນເວົ້າເລື່ອງອັນວ່າ ອັນເລື່ອງຄວາມລຳບາກນີ້ ສົງໄສລຳບາກແຮງເຕີບເດ້ພີ່ນ້ອງເອີຍ. ໃນນ້ຳນີ້ ຄັນເວົ້າເລື່ອງແນວນີ້ມານີ້ ໄຫ້ຕະຫຼອດ ນ້ຳຕາພັງຍາວໆຕະຫຼອດເລີຍ. ຄືເຮງກັບຄືຫຼ້ານ້ອຍນີ້ ມັນຕ່າງກັນກັບໂຕມັນບໍ່ນະ? ໂດຍ. ຕ່າງກັນຕົງທີ່ວ່າເພິ່ນພໍມີກິນເນາະຫຼ້າເນາະ. ໂດຍ ເຂົາມີກິນ ເຮືອນກໍມີ ເຂົາມີກິນ ເຮືອນເຂົາກໍມີຢູ່. ໂດຍ. ແລ້ວເຂົາກໍບໍ່ດີ້ນລົນສ່ຳເຮົາ. ໂດຍ. ໝູ່ສະໜິດນຳໂຕ ແບບໝູ່ສະໜິດເລີຍກັບໂຕນີ້ ໝູ່ແບບວ່າຮັກແພງກັນດີລໍ ແບບໄປນຳກັນຕະຫຼອດນີ້ ແມ່ນໃຜຢູ່ໃນບ້ານ? ເຮົາໄປນຳກັນດຽວນີ້ ຕອນນີ້ນະ. ໂດຍ. ເຮົາໄປຕະຫຼອດ ຄັນໄປຢູ່ນັ້ນຢູ່ນີ້ ຂ້ອຍໄປນຳລູກປ້າຂ້ອຍ. ຄັນໄປຊື້ເຄື່ອງຂອງ ຄັນໄປຊື້ເຄື່ອງຊື້ຂອງອີ່ຫຍັງຊີ້ນີ້ ໄປນຳລູກປ້າໂຕ. ໂດຍ. ອັນຜູ້ທີ່ຈະໄປນອນນຳເພິ່ນນີ້ບໍ່? ໂດຍ. ເພິ່ນມາສົ່ງ. ຄັນເວລາເຮົາວ່າ ເຮົາຢາກໄປຊື້ເຄື່ອງສົ່ງເຮົານີ້ ເພິ່ນວ່າໄປ. ແຖວເຮືອນນ້ອງນ້ຳນີ້ບໍ່ມີບໍ່ເນາະ? ພໍໄດ້ຕື່ມກັນນີ້. ເຮັດໄປສັງອັນນັ້ນນະ? ໂອ້ ຊ່ວງນີ້ຂ້ອຍກໍພໍໂຕຢູ່ເດ້ປະທານ ໃນເລື່ອງຫາຢູ່ຫາກິນນີ້ ຂ້ອຍກໍບໍ່ທຳມະດາຄືກັນນະ. ບໍ່? ຝົນຕົກໃໝ່ພີ່ນ້ອງເອີຍ. ຊ່ວງນີ້ຂາດແຄນນັ້ນວ່າ ແນວຢູ່ແນວກິນນະ. ໂອ້ຍ ຫາຫຍັງອັນນັ້ນໄປຫາ ຮະ? ຫາກ້ອຍກະປອມ. ເຈົ້າກໍເບິ່ງໃນຕິ ວິຖີຊີວິດບ້ານໆເນາະ. ໄດ້ຢູ່ດອກກ້ອຍໜຶ່ງນະ ຂ້ອຍບອກໄວ້ເລີຍມື້ນີ້ນະ. ໂອ້ຍ ເລື່ອງຫາກິນໝານນີ້ ຂ້ອຍກໍບໍ່ໃຫ້ລູກໃຫ້ເມຍອົດຢູ່ດອກ. ຍັງມີໂຕງາມອັນນີ້. ຮະ? ເວົ້າຈົນເຈື່ອ ໄປຫາຄ້ອງມາດີບໍ່? ອ້າວ ຂ້ອຍຊິຕົວະເຈົ້າຫຍັງນີ້ນະ? ໄມ້ຄ້ອງຂ້ອຍ ຂ້ອຍກໍໜິບໃສ່ລົດຂ້ອຍມາແຕ່ມື້ເຊົ້ານີ້ ຕັ້ງແຕ່ 9 ໂມງ ຝົນຕົກໃໝ່ ເປັນຕາສະອອນພີ່ນ້ອງເອີຍ ມື້ເຊົ້ານີ້. ໂອ້ຍ ກະປອມ ຄິດຮອດເດ້ຂ້ອຍ ອີ່ພໍ່ອີ່ແມ່ກະປອມມື້ເຊົ້ານີ້. ມີແຕ່ປາຄໍ່ແດງໆ ມີແຕ່ປາຄໍ່ຕົງໆ ມື້ເຊົ້ານີ້ພີ່ນ້ອງເອີຍ. ຕົວໃຫຍ່ໜຶ່ງອັນນີ້. ໂດຍ. ຄັກອີ່ຫຼີນີ້. ຄັກບໍ່? ບໍ່ວ່າ ຈັບດີໆລູກຫຼານ ຈັບດີໆກ້ອງນະ. ພີ່ນ້ອງເນາະ ເອົາ ຈັ່ງໃດລຸງກໍຕ້ອງກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ລະຫວ່າງໃນ ແລະກໍຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ຂໍຂອບບຸນຂອບຄຸນຫຼາຍໆພີ່ນ້ອງ. ມື້ນີ້ຢ່າວ່າກັນເດີພີ່ນ້ອງເດີ ຢ່າດຣາມາກັນເດີພີ່ນ້ອງເດີ. ອັນນີ້ນີ້ ໃຊ້ໄດ້ແລ້ວບໍ່ ແນວກ້ອຍແນວໃສ່ນະ? ຮຽບຮ້ອຍແລ້ວ ຂ້ອຍຊື້ມາແຕ່ຮ້ານເອື້ອຍອາລົມດີຜູ້ມື້ກີ້ນີ້. ບໍ່? ຂ້ອຍມາແລ້ວ ຂ້ອຍສີມືຂ້ອຍເອງເລີຍພີ່ນ້ອງເອີຍ. ຂ້ອຍບໍ່ໄດ້ເວົ້າຫຍັງຫຼາຍ ເວົ້າຫຼາຍໃຫຍ່ຫ່າງ. ຂ້ອຍເລາະແຖວໝູ່ບ້ານເຈັດຫຼັງ. ໂອ້ ເຂົ້າໃນຫັ້ນນະ. ແມ່ນ ຂ້ອຍເຮັດເພິ່ນມື້ເຊົ້ານີ້. ມີແຕ່ໂຕງາມໆ. ຄັນຂ້ອຍເອົາແຕ່ເຊົ້າ ຕັ້ງແຕ່ຂ້ອຍພໍ້ແຕ່ຕອນແລກໆພຸ້ນ ຂ້ອຍວ່າຍັງຢູ່ໄດ້ຢູ່ຫາບໜຶ່ງມື້ເຊົ້ານີ້ນະ. ອັນນີ້ເອົາມາພໍກິນ ພໍກິນກໍພໍນະ. ຝົນມັນຕົກເນາະ. ແມ່ນ ຝົນຕົກແລ້ວມັນພໍດີ ມັນພໍກິນ. ເອົາແບບວ່າໃຫ້ມັນພໍດີກິນນີ້ແຫຼະ. ຝົນຕົກແລ້ວມັນ ຕຳກໍແຊບເລີຍເນາະປະທານເນາະ. ໂອ້ ສຸດແລ້ວ. ຕຳໃສ່ປາແດກນົວໆເນາະ. ໃສ່ເຂົ້າຂົ້ວ ໃສ່ໝາກພິກຜົງເນາະ. ບໍ່ຊັ້ນມີໝາກມ່ວງນະກ້ອຍ. ນັ້ນເດ້ ໝາກມ່ວງນີ້ນະ ຢູ່ໃຕ້ໄຂ່ຍັງໝາກມ່ວງກະສໍ. ມີແຕ່ໃຫ້ນ້ອງນ້ຳ ອັນວ່າ ໃຫ້ນ້ອງນ້ຳ ອັນວ່າຈຸໄຟຂຶ້ນ ເຜົາ ເຜົາເລີຍ ປີ້ງ. ໂອ້ ເຜົາປີ້ງເດ້. ວ່າເດີ. ຮະ ແລ້ວເຈົ້າຊິຢ້ານຫຍັງປະທານນະບໍ່? ແນວ ບໍ່ຢ້ານຫຍັງດອກ ຢ້ານແຕ່ມັນບໍ່ສຸກໄວຫັ້ນແຫຼະ. ຮ້ອນແທ້ໆພີ່ນ້ອງ. ຮ້ອນແຮງມື້ນີ້ພີ່ນ້ອງເນາະ ຮ້ອນອີ່ຫຼີດອເດ້. ອາກາດເພິ່ນນັ້ນນະ. ນ້ອງນ້ຳຢູ່ບໍ່ ນ້ອງນ້ຳຫະ? ຢູ່ ເພິ່ນທຳຄວາມສະອາດຢູ່ນະ. ເຫັນຄັກຢູ່ບໍ່ລະ? ເຫັນບ່າວຄັກຢູ່ບໍ່? ເບິ່ງຫັ້ນ ເບິ່ງຫັ້ນ. ເຫັນຄັກເນາະ. ຢ້ານເພິ່ນບໍ່ເຫັນນັ້ນດອກ ບໍ່ແມ່ນຫຍັງດອກ. ໂອ້ຍເນາະ. ໄມ້ຄ້ອງນີ້ກໍພໍ້ກັບອັນວ່າ ໃຜເຮັດນີ້ເຈົ້າ? ພໍ່ລຸງເພິ່ນຢູ່ອັນວ່າທາງໄປຫັ້ນ ກໍໄດ້ຂໍລາວເຊືອກເລລາ ເຂົາເຈົ້າລັກນຸກບໍ່ຈັກໃດ ຂ້ອຍກໍບໍ່ຮູ້ ຂ້ອຍກໍດຶງເອົາເລີຍແລ້ວ ຂ້ອຍກໍແຕ່ງບ່ວງ ຂ້ອຍກໍ ໃສ່ເລີຍບາດນີ້ ໃສ່ເລີຍ. ຂ້ອຍເຫັນໃນຄລິບບ່າວບຸນນະ ເພິ່ນບອກວ່າ ໃນກົກຂວດເຮືອນນ້ອງນ້ຳນີ້ວ່າຊັ້ນ ໂຕບັກໃຫຍ່ເລີຍວ່າຊັ້ນວ່າ. ໄປເບິ່ງດູຫັ້ນ ໃສ ໄປເບິ່ງດູຫັ້ນ ບໍ່ມີໄມ້ກ້ອງຊື່ ມື້ເຊົ້ານີ້ໄດ໋. ປໍ ບ່າວບຸນເອີຍ ເປັນຫາບ ຄັນຂ້ອຍເອົາອີ່ຫຼີລໍນະ ວັນນີ້ເອົາພໍດີ ພໍກິນທີມງານເຮົາກໍພໍແລ້ວວ່າ. ເຮັດຖ້າເດີ ເຮັດຖ້າເດີ. ເຈົ້າຊິໄປໃສ ຄືວ່າໃຫ້ເຮັດຖ້າ? ລົງພຸ້ນກ່ອນແລ້ວ ລົງໃສນະ? ພຸ້ນນະ ຫາງານກ່ອນ. ອ້າວ ຂ້ອຍຊິຟ້ອງເບິ່ງ ໃສ ສີມືນີ້ ໃສ ຍັງບໍ່ເຫັນຢູ່. ເອີ ບໍ່ວ່າ ກໍນຶກວ່າເຫັນແຫຼະ. ເອົາໂລດໄດ໋ ຄັນເຫັນນະ. ເບິ່ງ ຂໍອະນຸຍາດເບິ່ງພີ່ນ້ອງເອີຍ ໃຫ້ນ້ອງເພິ່ນຈັບກ້ອງໃຫ້. ເຫັນບໍ່ ບ່າວບຸນ? ໂອ້ຍ ໄປແລ້ວ ຄັນບໍ່ເຫັນນະ ໄປແລ້ວ ໄປແລ້ວ. ມັນຂຶ້ນເທິງແລ້ວເນາະ ມັນສວຍແລ້ວ. ມັນຕ້ອງຊ່ວງເຊົ້າ ຊ່ວງ 8 ໂມງ 7 ໂມງ 8 ໂມງນີ້ 8 ໂມງ 9 ໂມງມາ. ຈັດການໃຫ້ ຈັດການໃຫ້ ມາຈັດການ. ເຫັນບໍ່? ຂ້ອຍເວົ້າຢູ່ ຊ່ວງນີ້ຢ່າເວົ້າ ຊັ້ນບໍ່ຊີ້ເດ້ພີ່ນ້ອງເອີຍ ເງິນຊິຄ່າຫ້ອງກໍບໍ່ໄດ້ມີເດ້ ຊ່ວງນີ້ກາງເຕັນນອນເດ້ພີ່ນ້ອງເອີຍ ຊິບອກໄວ້ຊະ. ດຽວຂ້ອຍເມືອເອົາເຕັນກ່ອນ. ເມືອເອົາເຕັນບໍ່? ມື້ແລງກາງເຕັນນອນໃນມື້ແລງນີ້ ອັນນີ້ນະ ມື້ຄືນນີ້ຂ້ອຍກໍນອນຕູບ ມື້ຄືນນີ້ຂ້ອຍບໍ່ໄຫວ ຂ້ອຍນອນຕູບເອົາ. ມັນເປືອງເງິນພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ. ໂດຍ. ມື້ເຊົ້ານີ້ຢູ່ນີ້ແຫຼະ. ຮະ? ຢູ່ນີ້ແຫຼະ. ຫູຍ ພໍດີຄັກເລີຍແຫຼະເນາະ. ຄັກອີ່ຫຼີ ຄັກອີ່ຫຼີ ຄັນນັ້ນນະ. ຝົນຕົກໃໝ່ຊິກະ ອ້າຍລາວກໍບໍ່ໄດ້ໄປຄ້ອງມາເພີ່ມບໍ່? ແຕ່ເກົ່ານ້ອງໆ ຄືມັກໄປແທ້ ຫາຄ້ອງກະປອມບໍ່? ຮະ? ຫາເລາະເບິ່ງດູບໍ່? ແຕ່ວ່າມີແຖວນີ້. ຮະ? ເມື່ອວານນີ້ຂ້ອຍນັ່ງຢູ່ນີ້ເຫັນຢູ່. ເອີ ປໍ ໄຟກະສຸມໄຟແດ່ບຸນ ສຸມໄຟແດ່ ສຸມໄຟແດ່. ໂດຍ ເອີຍ ໂດຍ ປີ້ງປາ ພີ່ນ້ອງເອີຍ. ຮະ? ໂອ້ ຊ່າງເວົ້າແທ້ລະ ລຸງສີມືສ່ຳໃດເນາະ. ເບິ່ງ ພີ່ນ້ອງເອີຍ ຂຶ້ນເບິ່ງກັນວ່າ ເຮືອນນ້ອງນ້ຳກ່ອນ. ອາຈານລາວກໍວ່າ ໂອ້ຍ ລຸງເອີຍ ວ່າຊັ້ນວ່າ ກ້ອຍ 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 ວ່າຊັ້ນວ່າ ມີແຕ່ຄົນຢາກກ້ອຍ ພີ່ນ້ອງເນາະ. ກ້ອຍກໍກ້ອຍແຫຼະເຮົາ. ເບິ່ງ ນ້ຳເອີຍ ເຮັດເປັນຢູ່ບໍ່ເຮີ້ຍ ກະປອມນີ້ເຮີ້ຍ? ເຮັດເປັນບໍ່? ເຮັດເປັນບໍ່? ເປັນເນາະຫຼ້າເນາະ? ບໍ່ເປັນບໍ່? ອ້າວ ຄືວ່າຈັ່ງຊັ້ນບາດທີນີ້. ປ້າ ເພິ່ນກຳລັງລ້າງເຮືອນລ້າງຊານຢູ່ ພີ່ນ້ອງເອີຍ. ເອົາ ສະບາຍດີ. ຫ້ວຍ ປີ້ງບໍ່ເປັນບໍ່? ປີ້ງກະປອມໂຕກໍໄດ້. ປີ້ງເປັນ. ປີ້ງເປັນ. ເອີ ໂຕປີ້ງຊື່ໆ ໂຕປີ້ງນີ້ລຸງຊິອັນກ້ອຍໃຫ້ກິນດອກ. ລຸງຊິເຮັດດອກກັບເຂົ້ານະ ລຸງເຮັດເອງ. ໂຕປີ້ງ ໂຕປີ້ງໃຫ້ໄດ້ບໍ່? ປີ້ງໄດ້. ປີ້ງໄດ້ເນາະ ນ້ຳເນາະ. ພີ່ນ້ອງເອີຍ ມື້ນີ້ເອົາກະປອມ. ຮະ? ລຸງໄປໃສບໍ່ເຫັນມື້ວານ? ມື້ວານນີ້ລຸງໄປເຂົ້າທາງຜາບັງພຸ້ນລູກ. ໄປຜາບັງພຸ້ນ ເຂົ້າໄປທາງອັນທາງອື່ນ ຜົມບໍ່ໄດ້ມາພີ້ເລີຍມື້ວານນີ້. ໄປທາງຜາບັງ ໄດ້ບໍ່ນີ້? ເຊັດມັນຍັງຄັກແນ່ແທ້ລະ. ໃຫ້ມັນງາມ. ເອີຍ ໃຫ້ມັນງາມວ່າຊັ້ນວ່າ. ສ່ຳນີ້ກໍງາມແລ້ວ ສ່ຳນີ້ກໍໄດ້. ມີຄົນຍັງເຊັດ. ຄືບໍ່ເອົາຜ້າມາເຊັດສະພື້ນນີ້? ຈັກໜ້ອຍກ່ອນ. ຈັກໜ້ອຍກ່ອນ. ຢ່າມັນອອກ ຢ່າມັນອອກ ໄດ້ດອກ ໄດ້ລະ ໄດ້ລະ ດຽວຈຶ່ງເຊັດນຳຫຼັງ ຕາມຫຼັງກໍໄດ້ດອກ. ເອີ ຫາມື້ໄວ້ໄດ້ບໍ່ນ້ຳເອີຍ? ມື້ໃດຊິຂຶ້ນເຮືອນລະ? ບໍ່ ຖ້າທີມງານກ່ອນ ມື້ໃດທີມງານກໍຊິຂຶ້ນ ຂຶ້ນໂລດ. ເພິ່ນເຮັດມັນແໜ້ນ ເພາະວ່າດຽວມັນ ອັນນີ້ນະ ມັນຊິຫ່າງໂພດ. ຍັງບໍ່ທັນໄດ້ແລ້ວບໍ່ນີ້? ຍັງດົນບໍ່ນີ້? ແລ້ວແລ້ວ. ແລ້ວແລ້ວບໍ່? ຍັງຢູ່ນີ້ ເຂົາຍັງຕັດ. ໂຕກັ້ນໂຕນີ້ນະ ເພິ່ນບໍ່ທັນໄດ້ກັ້ນໃຫ້. ໂດຍ. ເອີ ອັນ ເວົ້າສຽງວ່າຊິບອກ ຊິບອກ. ເອີ ເພິ່ນກັ້ນໃຫ້ໃໝ່ເນາະ. ໂດຍ. ໃຫ້ມັນສຸດເດີ. ໂດຍ ທາງນີ້ກັ້ນແບບນີ້ແຫຼະ. ເອີ ນີ້ເດ້ ກັ້ນແບບນີ້ ກັ້ນມັນສຸດແບບນີ້ແຫຼະນີ້ ມັນຈະງາມ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ເບິ່ງແລ້ວມັນກະເບິ່ງດີດູດີຫັ້ນແຫຼະ ເວົ້າງ່າຍໆຊະ. ໂອ້ ເຮັດແລ້ວຫຼັງໃຫຍ່ເນາະ ນ້ຳເນາະ ເຮືອນໂຕເນາະ. ຫຼັງບັກໃຫຍ່ເລີຍ. ທາງນ້ຳຍັງບໍ່ໄດ້ຫາມື້ໄວ້ຕິ ຕ້ອງຖາມທີມງານຊະບໍ່ຕົວວ່າ. ໂດຍ. ຖາມທີມງານເບິ່ງກ່ອນວ່າຊິ ອັນວ່າຂຶ້ນມື້ໃດເນາະ. ໂດຍ. ກິນແລ້ວເຂົ້າທ່ຽງນະ? ຍັງບໍ່? ເອີ ຖ້າກິນກ້ອຍກະປ໋ອມນຳກັນເດີ. ໂດຍ. ດຽວລຸງຊິເຮັດໃຫ້ກິນພີ່ນ້ອງເອີຍ. ເອົາອີ່ຫຼີໄດ໋ນີ້ ບໍ່ໄດ້ນີ້ໄດ໋ ມື້ນີ້ນະ ຄິດຈັ່ງໃດບຸ ຫາເອງເລີຍ ເຮັດເອງເລີຍ ແມ່ນຂອງກໍໄດ້. ຂອງຢູ່ໃສ? ຮະ? ຢູ່ປູ້ນ ຢູ່ທາງເຊໂປນພຸ້ນ. ລຸງຂ້ອງເລາະມາ ຢູ່ບ້ານໜອງໄຊກໍຫຼາຍເດ້ ບ້ານໜອງໄຊຫາ ແຕ່ລຸງວ່າພໍແລ້ວວ່າ ເອົາຫຼາຍບໍ່ ອັນນີ້ແຫຼະ ພໍເອົາພໍກິນນະພໍດອກວ່າ. ໂອ້ ຄັນລຸງເອົາຫຼາຍກວ່ານີ້ ແຮ່ງໄດ້ຫຼາຍກວ່ານີ້ເດ້ນີ້. ມີໝາກມ່ວງນ້ອຍບໍ່ນະ? ໝາກມ່ວງນ້ອຍມີບໍ່ລະ? ມີບໍ່? ກົກມັນບໍ່? ເອີ ໂອເຄ ໂອເຄ ມີໝາກມ່ວງນ້ອຍ ໂອເຄ. ກ້ອຍໃສ່ໝາກມ່ວງນ້ອຍ ພີ່ນ້ອງເອີຍ. ໂຕ ຄັກປານຫຍັງໄດ໋ນີ້ນະ. ເອື້ອຍລະສຸມໄຟ ສຸມໄຟເຜື່ອແດ່ເດີເອື້ອຍເດີ ສຸມໄຟເຜື່ອແດ່ ຈັກໜ້ອຍຊິໄປປີ້ງກະປອມນຳນີ້. ໂອ້ ກຳລັງເຮັດຫຍັງກິນຫັ້ນນະ? ຈີ່ຫໍ່ສົ້ມ. ດຽວເຮົາຊິກ້ອຍກະປອມ ໄປຫາມາດ້ວຍຕົວເອງເລີຍນີ້ນະ. ເຮັດຢູ່ຫັ້ນແຫຼະເຮີ້ຍ ເຮັດຢູ່ໃສ? ຊື້ເຂົ້າມາພໍແຮງເລີຍ ຊື້ຜັກຊື້ຫຍ້າມາແຫຼະ. ຮະ? ເອື້ອຍເຈົ້າຈີ່ເປັນຢູ່ບໍ່ລະ? ປີ້ງນະ ປີ້ງກະປອມນະ ປີ້ງ ເອື້ອຍປີ້ງນີ້ເຮົາຊິເຮັດເອງ. ເອົາ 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 ເອື້ອຍປີ້ງນີ້ເຮົາຊິເຮັດເອງເດີ. ໂດຍ ເຈົ້າເຜົາແລ້ວກໍເຈົ້າຜ່າແລ້ວກໍປີ້ງ ດຽວເຮົາຊິເຮັດເອງ. ດຽວກ້ອຍ ດຽວເຮົາຊິກ້ອຍເອງ. ເອົ້າ ເອື້ອຍເຮັດແບບໃດຊະ? ແຕ່ເກົ່າບ້ານເອື້ອຍເຮັດແບບໃດຊະ? ເອື້ອຍປີ້ງແລ້ວວ່າ ປີ້ງກ່ອນແລ້ວວ່າຈັ່ງກ້ອຍ. ໂອ້ ບໍ່ຕົ້ມບໍ່ແຊບ ມັນຕ້ອງປີ້ງເອົາ. ໂດຍ ໂອ້ ບັກຫຼ້າໄປເອົາມາໃສຄືໄດ້ອີກມາເພີ່ມພຸ້ນນະ. ນີ້ ສີມືພີ່ນ້ອງເອີຍ. ຮະ? ໂດຍ ຊົ່ວກ່ອນ ຊົ່ວກ່ອນ ແລ້ວເອື້ອຍກໍປີ້ງ. ໂດຍ ພີ່ນ້ອງເອີຍ ໃຫ້ເອື້ອຍລາວອັນວ່າເຮັດ ວ່າຊິໃຫ້ນ້ຳລົງໄປເຮັດ ໄອ້ນ້ຳເຊັດເຮືອນຢູ່ພີ່ນ້ອງເອີຍ ເນາະນ້ຳເນາະ. ຈັກໜ້ອຍແລ້ວ ຢູ່ພຸ້ນໝົດແລ້ວ. ເອີ ເພິ່ນເອົາສາຍຢາງຂຶ້ນມາສີດນ້ຳເທິງເຮືອນພີ້ເດ້ພີ່ນ້ອງເອີຍນີ້ນະ. ນ້ຳ ເຮັດຄັກເຮັດແນ່ດີຫຼໍເນາະ ເຊັດຈົນເຫຼື້ອມມາກໆ. ເອົາ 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 ມີແຕ່ວ່າ ອັນນີ້ ທາງນອກພີ້ກໍຄັກອີ່ຫຼີພີ່ນ້ອງເອີຍ. ມີໝ່ອງນັ່ງ ໝ່ອງນັ່ງຫຼິ້ນນັ່ງຫຍັງ ໄມ້ພະນັກພິງ. ໂອ້ຍ ຄັກນ້ຳເອີຍ ເຮືອນໂຕນີ້ ຄັກອີ່ຫຼີ. ມີໄມ້ພະນັກພິງ ມີໝ່ອງນັ່ງຫຼິ້ນພີ່ນ້ອງເນາະ. ພີ່ນ້ອງແຂກຄົນມາກໍມານັ່ງລົມມານັ່ງແອ່ນກັນຢູ່ນີ້. ໂອ້ ຄັກໆໆໆ. ພຸ້ນ ພັກກ່ອນ ຕື່ນເຕັ້ນ. ຮະ? ພັກກ່ອນ ພັກກ່ອນ. ເມື່ອຍແລ້ວ ເມື່ອຍແລ້ວ. ເອົ້າ ທາງອັນວ່າພໍ່ໂຕໄປໃສມື້ນີ້ນະ? ໂຕໄປເຮັດອັນນັ້ນ ໄປເຮັດວຽກຢູ່ເຮືອນອ້າຍ. ຝົນຕົກບໍ່ເຮີ້ຍມື້ຄືນນີ້? ມື້ວານນີ້ຝົນຕົກ. ມື້ວານນີ້ຝົນຕົກເນາະ. ໂດຍ. ໄດ້ຍິນແຕ່ບ່າວຊຽງວ່າຝົນຕົກ ລຸງກໍບໍ່ໄດ້ຮູ້ວ່າຝົນຕົກເດ້. ເອົາເລີຍລະ. ແຮງຝົນຕົກລົມແດ່. ແຕ່ວ່າຍັງບໍ່ຮູ້ເນາະວ່າຊິຂຶ້ນມື້ໃດເນາະ ເຮືອນເນາະ. ໂດຍ. ຖາມເບິ່ງທີມງານ. ໂດຍ. ທີມງານວ່າຂຶ້ນມື້ໃດກໍຂຶ້ນມື້ນັ້ນເນາະ. ໂດຍ. ທີມງານວ່າມື້ໃດຂຶ້ນກໍເອົາຕາມທີມງານເນາະ. ໂດຍ. ເມື່ອຍຕິເຮີ້ຍ? ໂອ້ຍ ແຕ່ 6 ໂມງ. ແຕ່ 6 ໂມງພຸ້ນນະ ເຊັດເຮືອນນີ້ໄດ໋. ໂດຍ. ໄຄໆແນ່ເຊັດ ເຊັດເປື້ອນນີ້ເລີຍ. ໄມ້ກວດ ກວດເອົາບັດທີນີ້ນະ. ພໍໃຈບໍ່ເຮີ້ຍເຮືອນນີ້? ພໍໃຈ. ພໍໃຈ. ໄຄນີ້ເລີຍ ຫຼັງເຮືອນ ຢູ່ຕະຫຼອດເຮືອນເຊ. ເອົາ ໜີບດູໄມ້ ດີໃຈແລ້ວເນາະ ນ້ຳເນາະ. ໂດຍ. ຖືວ່າຜ່ານພົ້ນໄປດ້ວຍດີພີ່ນ້ອງເອີຍ. ມີແຕ່ວ່າໄດ້ສ່ຳນີ້ກໍຖືວ່າສຸດລະເນາະ ນ້ຳເນາະ. ໂດຍ. ບໍ່ໄດ້ຄິດວ່າຊິໄດ້ສ່ຳນັ້ນລະເນາະ. ບໍ່ຄິດເລີຍ. ຕະກີ້ໄປນອນແຕ່ເຮືອນປ້າເຮືອນລຸງພີ່ນ້ອງເອີຍ ບັດນີ້ຊິມາໄດ້ນອນເຮືອນຕົວເອງກໍຊິໄຄຢູ່ດອກ. ເພາະວ່າຄືນ້ອງນຸ່ງນີ້ ຄືຜູ້ຊາຍເຂົານອນຂ້າງນອກພີ້ກໍໄດ້ດອກ ຄືນ້ຳນີ້ເປັນແມ່ຍິງນອນກັບນ້ອງໃນພີ້ກໍໄດ້ ພໍ່ກັບແມ່ນອນໃນກໍໄດ້ ແລ້ວແຕ່ລູກແຕ່ເຕົ້າ ຫຼືວ່າແນວໃດ ເພິ່ນຊິວ່າແນວໃດກັນ. ເພາະວ່າທາງຜູ້ໃຫຍ່ໃຈດີເພິ່ນນີ້ ເຈດຕະນາຫຼັກໆ ເພິ່ນກໍເຮັດໃຫ້ໂຕ ເຮັດໄວ້ໃຫ້ໂຕໄດ້ຢູ່. ຄວາມຄິດຄວາມອັນວ່ານີ້ເພິ່ນ ເພິ່ນກະຢາກໃຫ້ໂຕມີເຮືອນຊານເປັນຂອງໂຕເອງ ພໍໄດ້ຢູ່ ພໍບໍ່ໄດ້ໄປນອນເຮືອນປ້າເຮືອນລຸງ. ໂຕໄປນອນເຮືອນປ້າໂຕແຕ່ອາຍຸຈັກປີລະ? ອາຍຸ 18 ປະມານອາຍຸ 18 17. 17 16 17 ເນາະ. ໂດຍ. ເລີ່ມເປັນສາວແລ້ວກໍໄປນອນພຸ້ນເລີຍ. ໂດຍ. ຕອນຂ້ອຍໄປນອນເຮືອນປ້າກະຍັງບໍ່ທັນເຮັດຜູ້ສາວ ໄປນອນຊື່ໆ. ຍັງບໍ່ທັນໄດ້ເປັນຜູ້ສາວ. ໂດຍ. ກໍບໍ່ຮອດໄດ້ 17 18 ຄັນວ່າຊັ້ນ. ເພາະນັ້ນ 17 18 ກໍຂ້ອຍບໍ່ໄດ້ເຮັດຜູ້ສາວ. ບໍ່ໄດ້ເຮັດຜູ້ສາວຄືຫຍັງວະ? ບໍ່ຢາກເຮັດ. ອໍ ບໍ່ໄດ້ແຕ່ງໂຕເປັນຜູ້ສາວ. ແມ່ນ. ອໍ ຍັງແຕ່ງໂຕເປັນເດັກນ້ອຍຢູ່. ໂດຍ. ເຂົາເຮັດໝົດລະ. ເຂົາເຮັດໝົດແລ້ວ. ສາວເອງ ສາວລະນ້ອຍຕອນນັ້ນເຮັດໝົດລະ ຂ້ອຍຍັງ. ແຕ່ຂ້ອຍເປັນເອື້ອຍ ເປັນເອື້ອຍ ແຕ່ເຂົາເປັນນ້ອງ. ເຂົາເຮັດກ່ອນ ແຕ່ວ່າ ເຂົາເຈົ້າເປັນຜູ້ສາວແລ້ວ. ໂດຍ. ເຂົາເຈົ້າເຮັດເປັນຜູ້ສາວແລ້ວ. ໂດຍ. ແຕ່ໂຕຍັງບໍ່ໄດ້ເປັນ. ຍັງ. ເປັນຫຍັງຄືບໍ່ເຮັດເປັນຜູ້ສາວຊະຕອນນັ້ນ? ບໍ່ຢາກ. ບໍ່ຢາກ. ໂດຍ. ເຄື່ອງກໍບໍ່ມີ ມີຫຍັງກໍບໍ່ມີ ຊິເຮັດຜູ້ສາວນີ້ລະ. ເຄື່ອງນຸ່ງຊີ້ບໍ່? ໂດຍ. ເຄື່ອງທາຄຣີມອີ່ຫຍັງຊີ້ບໍ່ມີ. ຍັງບໍ່ໄດ້ເຮັດ. ແລ້ວບໍ່ໄດ້ເຮັດເປັນຜູ້ສາວ. ຂະໜາດເຄື່ອງຢາກນຸ່ງກໍຍັງບໍ່ມີ. ເຄື່ອງຢາກນຸ່ງກໍຍັງບໍ່ມີ. ໂດຍ. ຕະກີ້ຫັ້ນໃດ. ໂດຍ. ແຕ່ວ່າຕອນທີ່ນ້ຳລຳບາກສຸດນີ້ຕອນໃດນາງ? ຕອນຍັງ ຕອນເອົານ້ອງແຕ່ນ້ອຍພຸ້ນບໍ່ ຫຼືວ່າແນວໃດ? ລຳບາກສຸດໆເລີຍນະ. ຕອນເຮົາເອົານ້ອງນັ້ນບໍ່ລຳບາກສ່ຳໃດ ແບບຕອນເຮົາໃຫຍ່ນີ້ລຳບາກອັນນີ້ ໄປຫາຕະຫຼອດ. ຕອນທີ່ເຈົ້າຍັງນ້ອຍແຕ່ເອົານ້ອງນະບໍ່ໄດ້ລຳບາກປານໃດ. ໂດຍ. ພໍເລີ່ມໃຫຍ່ເປັນສາວມານີ້ເລີ່ມລຳບາກແຮງ. ໂດຍ. ບໍ່ໄດ້ຢູ່ເຮືອນ. ເວົ້າງ່າຍກໍຄື ອັນຫຼັກໆນີ້ແບບວ່າ ຄືເຮົາບໍ່ໄດ້ຢູ່ເຮືອນເລີຍ. ໂດຍ. ໄປຫາຕະຫຼອດ. ຄືນ້ຳຫຼັກໆນີ້ ຕອນນັ້ນອີ່ຫຼ້າໄປຫາຫຍັງລູກ? ແບບວ່າໄປຫາແບບຈົນບໍ່ໄດ້ຢູ່ເຮືອນຢູ່ຫຍັງນະ? ໄປຮັບຈ້າງເຂົາ. ໄປຮັບຈ້າງເພິ່ນ. ໂດຍ. ໂຕເຄີຍໄປຮັບຈ້າງຢູ່ໃນເມືອງຢູ່ບໍ່ນາງ? ແບບວ່າໄປຮັບຈ້າງຢູ່ໃນປ່າໃນດົງຢ່າງດຽວ? ໂດຍ. ໄປຮັບຈ້າງ ໄປຮັບຈ້າງແຖວບ້ານນີ້ ບາງເທື່ອເຂົາເຂົ້າໂຮງງານຄືກັນ. ຄືເວົ້າງ່າຍກໍຄືແບບວ່າ ພໍເຮົາໃຫຍ່ເປັນສາວແລ້ວ ເຮົາບໍ່ໄດ້ເອົານ້ອງແລ້ວ. ເຮົາເຮັດວຽກເຮັດງານໄດ້ແລ້ວ ເຮົາກໍໄປຮັບຈ້າງບາດນີ້ນະ. ໂດຍ. ຕອນນີ້ນະ ຮູ້ສຶກວ່າຕົວເອງລຳບາກແຮງ. ຕອນທີ່ວ່າອີ່ຫຼ້າວ່າໄມ້ຖືກມືໂຕນີ້ບໍ່? ໂດຍ. ຄືຕອນນັ້ນນີ້ ຕອນນັ້ນອາຍຸຈັກປີນະ? 20 ປີ ປະມານ ປະມານ 20 ປີ. ໂດຍ. ທີ່ລຸງມາພໍ້ໂຕອີ່ຫຼ້ານ້ຳຕອນນັ້ນ ໂຕອາຍຸຈັກປີຕອນນັ້ນ? ຮອດບໍ່ 20? ແມ່ນ ຮອດ 20 ແລ້ວ ຕອນເຂົາຈອກນ້ຳເນາະ. ເອີ ທີ່ລຸງເອົານ້ຳມາໃສ່ໃຫ້ນີ້ໄດ໋. ໂດຍ. ວ່າງ່າຍວ່າຊ່ວງລຳບາກສຸດນີ້ຄື 17 18 ຂຶ້ນມາຮອດ 20 ນີ້ເນາະຫຼານເນາະ. ໂດຍ. ບໍ່ໄດ້ຢູ່ເລີຍ ໄປຕະຫຼອດ. ຄັນບໍ່ໄດ້ໄປນີ້ຄືມັນບໍ່ມີກິນ ມັນບໍ່ໄດ້ເຮັດ ບໍ່ມີກິນແມ່ນບໍ່ນາງ ຫຼືວ່າແນວໃດ? ກໍຄືນ້ອງອົດ. ໂດຍ. ພໍ່ແມ່ກໍອົດ. ນ້ຳຕາພັງອີກແລ້ວພີ່ນ້ອງເອີຍ. ຄັນເວົ້າເລື່ອງນີ້ມານີ້ເສຍໃຈ ເວົ້າງ່າຍ ມັນເປັນປົມດ້ອຍບໍ່ລະ? ມັນເປັນປົມດ້ອຍບໍ່? ແບບວ່າມັນອີ່ມ ຫຼືວ່າແນວໃດ? ເອົາແລ້ວພີ່ນ້ອງເອີຍ ວ່າຊິກ້ອຍກະປອມໃຫ້ກິນ ບັດໄຫ້ໃຫ້ກັນເບິ່ງແລ້ວບາດນີ້. ເອົ້າ ບໍ່ ຕອນນັ້ນນີ້ເລືອກຊິບໍ່ໄປກໍໄດ້ບໍ່ນາງ ຫຼືວ່າແນວໃດ? ລຸງຂໍຢາກຖາມ. ບໍ່ໄດ້. ໂດຍ. ບໍ່ໄປບໍ່ມີກິນ. ໂດຍ. ເອົາ ມັນຜ່ານໄປຮຽບຮ້ອຍແລ້ວ ມັນຜ່ານໄປແລ້ວ ບັດທີນີ້ກະມັນກະຊິບໍ່ໄດ້ລຳບາກປານນັ້ນດອກ. ບັດນີ້ກະມີແຕ່ວ່າເຮືອນເຮົາກະມີຢູ່ແລ້ວ ກະມີແຕ່ວ່າຮອດຍາມໄປນຳເຂົ້າໄຮ່ໃນນີ້ກະໄປເຮັດ. ຊຸມື້ນີ້ດີໃຈບໍ່? ຊຸມື້ນີ້ດີໃຈບໍ່? ໂດຍ ດີ ດີໃຈ. ເອົາ ພໍ ບໍ່ໄຫ້ເດີ ເຮົາຊິໄຫ້ນຳກັນເດີ ຈັກໜ້ອຍນີ້ນະ. ຄັນເວົ້າເລື່ອງອັນວ່າ ອັນເລື່ອງຄວາມລຳບາກນີ້ ສົງໄສລຳບາກແຮງເຕີບເລີຍພີ່ນ້ອງເອີຍ. ນາຍນ້ຳນີ້ ຄັນເວົ້າເລື່ອງແນວນີ້ມານີ້ ໄຫ້ຕະຫຼອດ ນ້ຳຕາພັງຍາວໆຕະຫຼອດເລີຍ. ຄືເຮງກັບຄືຫຼ້ານ້ອຍນີ້ ມັນຕ່າງກັນກັບໂຕມັນບໍ່ນະ? ໂດຍ. ຕ່າງກັນຕົງທີ່ວ່າເພິ່ນພໍມີກິນເນາະຫຼ້າເນາະ. ໂດຍ ເຂົາມີກິນ ເຮືອນກໍມີ ເຂົາມີກິນ ເຮືອນເຂົາກໍມີຢູ່. ໂດຍ. ແລະເຂົາກໍບໍ່ດີ້ນລົນສ່ຳເຮົາ. ໂດຍ. ໝູ່ສະໜິດນຳໂຕ ແບບໝູ່ສະໜິດເລີຍກັບໂຕນີ້ ໝູ່ແບບວ່າຮັກແພງກັນດີຫຼໍ ແບບໄປນຳກັນຕະຫຼອດນີ້ ແມ່ນໃຜຢູ່ໃນບ້ານ? ເຮົາໄປນຳກັນດຽວນີ້ ຕອນນີ້ນະ. ໂດຍ. ເຮົາໄປຕະຫຼອດ ຄັນໄປຢູ່ນັ້ນຢູ່ນີ້ ຂ້ອຍໄປນຳລູກປ້າຂ້ອຍ. ເອີ ຄັນໄປຊື້ເຄື່ອງຂອງ ຄັນໄປຊື້ເຄື່ອງຊື້ຂອງອີ່ຫຍັງຊີ້ນີ້ ໄປນຳລູກປ້າໂຕ. ໂດຍ. ອັນຜູ້ທີ່ຈະໄປນອນນຳເພິ່ນນີ້ບໍ່? ໂດຍ ເພິ່ນມາສົ່ງ. ຄັນເວລາເຮົາວ່າ ເຮົາຢາກໄປຊື້ເຄື່ອງສົ່ງເຮົານີ້ ເພິ່ນວ່າໄປ. ເອີ ຄັນຄືເຂົາຫຼ້ານ້ອຍເຂົາເຮງນີ້ ເຂົາບໍ່ໄດ້ຄ່ອຍໄປນຳກັນປານໃດ. ບໍ່ເຂົ້າພາ. ຮະ? ບໍ່ໄດ້ໄປນຳກັນ? ໂດຍ ບໍ່ກ້າຊວນເຂົາ. ເອົາ ບໍ່ກ້າຊວນເພິ່ນ. ໂດຍ. ບໍ່ກ້າຊວນເຂົາເຈົ້າ. ເປັນຫຍັງ ແບບວ່າ ຄືແບບວ່າເປັນຫຍັງຕ້ອງຢ້ານເດີນາງວ່ານະ? ເປັນຫຍັງຕ້ອງຢ້ານ? ຢ້ານເພິ່ນບໍ່ໄປນຳ? ບໍ່ຮູ້. ບໍ່ຮູ້. ໂດຍ. ເອີຍ ເຮົາຊຸມື້ນີ້ເຮົາກໍພໍໆກັນກັບເຂົາແລ້ວລະ ບັດທີນີ້ນະ ທັງຊຸມລຸງ ທັງທີມງານມາຊ່ອຍ ກໍໂຕກໍບໍ່ໄດ້ດ້ອຍກວ່າເຂົາແລ້ວ. ມີແຕ່ວ່າຕໍ່ໄປນີ້ກໍໂຕກໍບໍ່ໄດ້ຄິດວ່າຕົວເອງທຸກກວ່າເພິ່ນ ອັນນີ້ກວ່າເພິ່ນ ເພາະວ່າມັນ ຊີວິດເຮົາກໍເລີ່ມດີຂຶ້ນແລ້ວລູກຫຼ້າ ແບບວ່າເຮົາກໍເລີ່ມແບບວ່າມີເຮືອນມີຊານຢູ່ແລ້ວ ມີເປັນຫຼັກເປັນແຫຼ່ງຢູ່ແລ້ວ. ເຮົາກໍບໍ່ໄດ້ດ້ອຍກວ່າໝູ່ແລ້ວ ມີແຕ່ວ່າເຮົາໄປເຮັດການເຮັດງານຕາມໜ້າທີ່ເຮົາ ປົກກະຕິຂອງເຮົາຫັ້ນແຫຼະ. ໂຕກໍບໍ່ຕ້ອງເສຍໃຈເລີຍ ເວົ້າແບບວ່າມັນຕົງໃດທີ່ມັນແບບວ່າ ມັນບັ່ນທອນຈິດໃຈຕົວເອງ ໂຕບໍ່ຕ້ອງຄິດວ່າໂຕດ້ອຍຄ່າກວ່າເຂົາ ໂຕທຸກກວ່າເຂົາຊີ້ ມັນກໍບໍ່ໄດ້ເດ້ ເຫັນບໍ່? ມີແຕ່ວ່າເຮົາສ່ຳກັນ ເທົ່າທຽມກັນ ໝູ່ຄົນໃດຄົບກໍຄົບ ຄົນໃດບໍ່ຄົບເຮົາກໍບໍ່ຄົບ ກໍແຄ່ນັ້ນເອງ. ໂດຍ. ຄັນຄົນດີນຳເຮົາ ເຮົາກໍຄົບ ຄັນບໍ່ດີນຳເຮົາ ຄັນໄປແລ້ວເພິ່ນດູຖູກເຮົາ ເພິ່ນເວົ້າເຮົາວ່າເຮົາທຸກ ເຮົາລຳບາກທຸກຍາກນູ້ນນີ້ນັ້ນ ເຮົາໄປຄົບແລ້ວມັນລຳບາກໃຈ ເຮົາກໍບໍ່ຄົບ ເລືອກຄົນທີ່ແບບວ່າໄປຄົບແລ້ວ ໝູ່ບໍ່ໄດ້ດູຖູກເຮົາ ໝູ່ຮັກແພງເຮົາ ເຈັບເປັນເອັນອຸ່ນເບິ່ງກັນ ບໍ່ມີ ຊ່ອຍເຫຼືອກັນ ແບບນັ້ນເຂົາຈຶ່ງໃຫ້ຄົບ. ບໍ່ແມ່ນວ່າເຂົາຄົບໂຕ ແລ້ວເຂົາດູຖູກໂຕ ໂຕສະບາຍໃຈບໍ່ ສົມມຸດດູຖູກແນ່ ເພາະສະນັ້ນໂຕກໍເລືອກຄົບໄດ້ເຮີ້ຍ. ຄົນໃດບໍ່ດີເຮົາກໍໂຍນມັນຖິ້ມໄປ ມື້ລະຊິ້ນສອງຊິ້ນ ມື້ລະອັນສອງອັນ ດຽວມັນກໍວິດໄປ ແລ້ວຊີວິດເຮົາກໍຊິດີຂຶ້ນ. ເພາະວ່າເຮົາກໍຄິດວ່າເຮົາກໍເປັນຄົນຄືກັນ ມີເລືອດເນື້ອຈິດໃຈຄືກັນ ມີແຂນມີຂາສ່ຳກັນກັບໝູ່. ໂຕຢ່າໄປຄິດວ່າໂຕດ້ອຍຄ່າກວ່າໝູ່ເດ້ເຮີ້ຍ ໂຕດ້ອຍຄ່າກວ່າໝູ່ ໂຕກໍຊິເປັນປົມດ້ອຍຂອງໂຕ. ໂຕໄປໃສໂຕຊິບໍ່ກ້າໄປ ແມ່ນບໍ່ລະ? ແມ່ນ. ຄືລົດຈັກລົດຫຍັງ ເຮືອນໂຕອີ່ຫຼ້າບໍ່ໄດ້ມີຈັກຄັນບໍ່? ບໍ່ມີ. ຊຶ່ງອັນນີ້ກໍຄືເວົ້າງ່າຍໜຶ່ງ ແບບວ່ານ້ອງຊິໄປໃສກໍນ້ອງຍາກ ພີ່ນ້ອງເອີຍ ນ້ອງບໍ່ມີລົດມີລາງ ລົດຈັກບໍ່ມີ ໄປໃສກໍອາໄສໝູ່ແນວນັ້ນເນາະ. ໂດຍ. ຄັນຊວນໝູ່ໄປ ໝູ່ພາໄປກໍໄປເນາະ. ໂດຍ. ຄັນວ່າຊວນໝູ່ ໝູ່ບໍ່ໄປ ໝູ່ບໍ່ໄປນຳກໍບໍ່ໄດ້ໄປເນາະ. ໂດຍ. ບໍ່ຕ້ອງນ້ອຍໃຈນ້ອງຫຼ້າ ບໍ່ຕ້ອງນ້ອຍໃຈ ບໍ່ຕ້ອງຊີຣຽສມັນດອກເລື່ອງນັ້ນນະ ແບບວ່າຄື ອັນນີ້ນະ ຄືລຸງເວົ້າຫັ້ນແຫຼະ ຄັນຄົບກັບໝູ່ແຫຼະ ຄົບສະບາຍໃຈແຫຼະ ເຮົາຈັ່ງຄົບ. ໂດຍ. ຄັນຄົບກັບໝູ່ແລ້ວເປັນທຸກໃຈເນາະ ຄົບກັບໝູ່ ໝູ່ດູຖູກ ໝູ່ເວົ້າໃຫ້ເຮົາ ເຮົາບໍ່ສະບາຍໃຈ ເຮົາກໍບໍ່ຕ້ອງຄົບ. ລຸງນີ້ກໍຄືກັນກັບໂຕໄດ້ນຳ ແຕ່ກີ້ລຸງໄປ ລຸງນີ້ ພໍ່ແມ່ລຸງຕາຍປະເບິດແຕ່ຍັງນ້ອຍ ພໍ່ຕາຍຍັງແຕ່ຍັງນ້ອຍ ແລ້ວແມ່ລ້ຽງຜູ້ດຽວ ລູກຫົກຄົນ ລາວບໍ່ໄດ້ເອົາຜົວໃໝ່. ລຸງນີ້ບໍ່ໄດ້ຢູ່ລາວເດ້ ລຸງຂ້າມໄປຢູ່ຕ່າງປະເທດ ຢູ່ໄທ. ໂດຍ. ໄປແລ້ວລຸງນີ້ເປັນເດັກນ້ອຍຄົນໜຶ່ງ ສ່ຳນ້ອງເຈົ້ານີ້ ອາຍຸ 6 7 ປີ ໄປແລ້ວໝູ່ກໍດູຖູກເຮົາວ່າເຮົາເປັນຄົນລາວ ເປັນຄົນຕ່າງດ້າວ ຄົນບໍ່ມີພໍ່ມີແມ່ ເຂົາກໍດູຖູກ. ແຕ່ວ່າລຸງກໍເລືອກທີ່ຊິຄົບກັບຄົນອື່ນ ທີ່ໝູ່ທີ່ແບບວ່າເພິ່ນຄົບກັບເຮົາ ເພິ່ນມີແນວຢາກແນວກິນ ແລ້ວເພິ່ນເອົາມາແບ່ງປັນເຮົາ ເຮົາມີແນວເພິ່ນ ແລ້ວເພິ່ນໄປແບ່ງປັນເພິ່ນນີ້ ລຸງຊິເລືອກຄົບກັບພວກປະເພດນັ້ນ. ຄັນຄົບແບບເພິ່ນດູຖູກລຸງ ແບບວ່າເພິ່ນເວົ້າລຸງວ່າລຸງເປັນຄົນລາວ ຄົນເຖື່ອນ ຄົນຕ່າງດ້າວ ຫຍັງຊີ້ນີ້ ລຸງຊິບໍ່ຄົບກັບເຂົາເຈົ້າ. ລຸງວ່າລຸງຄົບແລ້ວລຸງບໍ່ສະບາຍໃຈ ລຸງຄຽດ ຫຼືວ່າເຮົາ ເຂົາດ້ອຍຄ່າເຮົາແຫຼະ ເຮົາກໍເລີຍເລືອກທີ່ຊິບໍ່ຄົບ. ແລະລຸງເປັນຄົນທີ່ແບບວ່າ ແຕ່ຍັງນ້ອຍເນາະ ລຸງກໍເປັນຄົນທີ່ແບບກ້າຫາຂອງ ຫາແນວຢາກແນວກິນ ລຸງໄປຂາຍ ໄດ້ເງິນມາແລ້ວລຸງກໍຊື້ເຂົ້າຕົ້ມຂະໜົມລ້ຽງໝູ່ລ້ຽງພວກ. ແຕ່ໝູ່ທີ່ດີນຳເຮົານະ ມັນກໍບໍ່ໄດ້ມີໜ້ອຍເດ້ ມັນກໍມີຫຼາຍ. ເວລາເຮົາຊວນໄປຫັ້ນໄປນີ້ ເຂົາເຈົ້າກໍໄປນຳກັນ ເພາະວ່າຕ່າງຄົນຕ່າງອາໄສກັນ. ແຕ່ວ່າໝູ່ໄປໂຮງຮຽນ ລຸງບໍ່ໄດ້ໄປເນາະ ລຸງກໍໄປຫາຂາຍຂອງ ໝູ່ກັບມາ ໝູ່ກໍບໍ່ໄດ້ມີເງິນດອກ 5 ບາດ 10 ບາດ ລຸງກໍແບ່ງກັນ ພໍໄດ້ຊື້ເຂົ້າຕົ້ມຂະໜົມກິນນຳກັນ. ແບບນັ້ນເຂົາຈະເອີ້ນວ່າໝູ່. ແຕ່ປັດຈຸບັນນີ້ລຸງກໍຍັງຕິດຕໍ່ຫາກັນຢູ່. ໂດຍ. ຄັນຄົນໃດທີ່ເຮົາຄົບ ແຕ່ເພິ່ນເວົ້າເຮົາ ເວົ້ານັ້ນນີ້ນັ້ນ ເຮົາກໍບໍ່ໄດ້ວ່າ ບໍ່ໄດ້ຄຽດໄດ້ຊັງເພິ່ນດອກ ແຕ່ວ່າເຈດຕະນາຂອງເພິ່ນເຮົາກໍບໍ່ຮູ້ວ່າມັນແບບໃດຫັ້ນນະ. ເພາະສະນັ້ນກໍຄືລຸງເວົ້າແຫຼະ ບໍ່ຕ້ອງເສຍໃຈ ບໍ່ຕ້ອງດ້ອຍຄ່າຕົວເອງ. ມີແຕ່ວ່າຕໍ່ໄປນີ້ກະ ໂຕກະ ອ້າວ ເຮືອນໂຕກະ ເຮືອນກະບໍ່ໄດ້ນ້ອຍກວ່າໝູ່ ເຮືອນໂຕກະເຮືອນໃໝ່ແຫຼະ ເຮືອນງາມແຫຼະ ດິນດອນຕອນຫຍ້າ ໂຕກໍບໍ່ໄດ້ຢູ່ຂອງຜູ້ອື່ນແມ່ນບໍ່ລະ? ໂຕກໍຢູ່ຂອງໂຕເອງ. ເພາະສະນັ້ນຕອນນີ້ຕໍ່ໄປກະມີແຕ່ວ່າເຮົາກະມີຄືກັນກັບໝູ່ແຫຼະ ແຕ່ວ່າເວົ້າເຖິງວ່າເຮົາກະມີຄົບບໍ່ ກະບໍ່ຖືວ່າຄົບ ຄືລົດຄືລາງນີ້ກະຍັງບໍ່ມີ ກະບໍ່ເປັນຫຍັງລະ. ເຮືອນຊານບ້ານຊ່ອງເຮົາມີແຫຼະ ມີແຕ່ວ່າມື້ໜ້າຫ້າຫົກໄປເຮົາເກັບເອົາ ເກັບເອົາ ຟືນໄຟໃຊ້ສອຍກະເພິ່ນຊິເອົາເຂົ້າມາໃຫ້ແຫຼະ. ໂດຍ. ເພິ່ນບອກໄດ້ແລ້ວວ່າເພິ່ນຊິເອົາໄຟເຂົ້າມາໃຫ້. ເພິ່ນບອກແລ້ວ ບໍ່ຍາກ. ໂດຍ ມີແຕ່ວ່າຕາມນັ້ນແຫຼະ ຄືລຸງເວົ້າຫັ້ນແຫຼະ ໄຟເຮົາກໍມີໃຊ້ ເຮົາບໍ່ໄດ້ຕໍ່ຈາກເຮືອນຜູ້ອື່ນມາ ເຮົາໃຊ້ໄຟເຮືອນເຮົາ ກິນເຂົ້າກິນນ້ຳເຮືອນເຮົາ ມີແຕ່ວ່າຮອດຍາມເຮັດເຂົ້າເຮັດໄຮ່ແຫຼະ ເຮົາໄປເຮັດ ໜ້າທີ່ຂອງເຮົາມັນມີສ່ຳນັ້ນ. ບໍ່ຕ້ອງນ້ອຍອົກນ້ອຍໃຈ ແບບວ່າ ໂອ້ ເຮົາເຄີຍທຸກມາແຫຼະ ມີແຕ່ວ່າອະດີດທີ່ຜ່ານມານີ້ ມີແຕ່ວ່າເຮົາເກັບໄວ້ເປັນຄວາມຊົງຈຳວ່າ ເອີ ເຮົາເຮັດແບບໃດ ຕໍ່ໄປນີ້ເຮົາຊິເຮັດແບບໃດ ມັນຊິຊີວິດຊິດີຂຶ້ນ. ແຕ່ລຸງຊິບອກເຈົ້າເລີຍ ສິ່ງໜຶ່ງຄືເລື່ອງດຽວທີ່ເຮັດໃຫ້ເຮົາຫຼຸດພົ້ນຄວາມທຸກຍາກນີ້ ມີແຕ່ແນວດຽວນັ້ນລະ ຂະຫຍັນ ດຸໝັ່ນ ແລ້ວກໍຂະຫຍັນເກັບອີກ ຫາເງິນມາໄດ້ເກັບກຳເອົາ ແລ້ວກໍສິ່ງໃດທີ່ເປັນຕາໃຊ້ເຮົາຈັ່ງໃຊ້ ຍົກຕົວຢ່າງຄວາມຈຳເປັນນີ້ກໍຄື ສະບູ ຢາສີຟັນເນາະ. ໂດຍ ປາແດກ ແປ້ງນົວ ຄຣີມທາໜ້າ ທາຜິວ ເຮົາເປັນຜູ້ສາວເຮົາຕ້ອງດູແລຕົວເອງຢູ່ແລ້ວ ຕົວນີ້ນະ. ອັນນີ້ກໍບໍ່ມີໃຜວ່າ ແນວໃດມັນຈຳເປັນເຮົາຕ້ອງຊື້ ບໍ່ແມ່ນວ່າ ໂອ້ຍ ທຸກຢ່າງນະ ເຮົາຢາກມີ ຢາກມີແລ້ວເຮົາເກັບເບິດທຸກຢ່າງ. ສົມມຸດວ່າເຮົາໄປກິນເຂົ້າກິນນ້ຳເນາະ ໄປຫຼິ້ນໄປທ່ຽວນຳໝູ່ ໝູ່ອອກ 50 ເຮົາກໍອອກ 50 ມັນອອກສ່ຳກັນ. ເພາະວ່າຫຍັງ? ເພາະວ່າຄັນໝູ່ອອກຢ່າງດຽວ ເຮົາບໍ່ອອກ ໝູ່ກໍຊິເວົ້າວ່າເຮົາເປັນຄົນຂີ້ຖີ່ຂີ້ໜຽວ ບໍ່ຢາກໄປນຳ. ໂດຍ ແມ່ນບໍ່ລະ? ແມ່ນ. ແຕ່ໝູ່ກໍຍັງບໍ່ມັກ ເຮົາກໍຍັງບໍ່ມັກແຫຼະ. ຄັນເຮົາເປັນແບບນັ້ນແຫຼະ ໝູ່ກໍຊິເວົ້າເຮົາ ເພາະສະນັ້ນກໍໄປກິນນຳໝູ່ນຳພວກ ເຮົາກໍອອກ. ຄັນເຮົາບໍ່ມີ ເຮົາກໍບອກວ່າບໍ່ມີເດ້ເຮີ້ຍ. ໂດຍ ຄັນໝູ່ວ່າ ເອີ ບໍ່ເປັນຫຍັງ ກູລ້ຽງ ໝູ່ວ່າ ໝູ່ຮັບປາກວ່າຊິລ້ຽງ ເຮົາຈັ່ງໄປ. ໂດຍ ຄັນໝູ່ຊວນໄປແລ້ວ ບໍ່ມີ ໄປມັນບໍ່ໄດ້ ບໍ່ມີເງິນ. ຄັນເຈົ້າວ່າ ເອີ ບໍ່ເປັນຫຍັງ ກູລ້ຽງດອກ ລ້ຽງຕົງລ້ຽງຕຳໄປຊີ້ ເຮົາກໍໄປກິນນຳໝູ່ໄດ້. ໂດຍ ເຮົາບອກໝູ່ເດ້ວ່າບໍ່ມີ ແມ່ນບໍ່ລະ? ແມ່ນ. ສົມມຸດວ່າໄປກິນນຳກັນແຫຼະ ເຮົາວ່າບໍ່ມີແຫຼະ ໝູ່ກໍຊິວ່າ ເອີ ວ່າເຮົາຂີ້ຖີ່ ໂນ່ນນີ້ນັ້ນ ມັນກໍບໍ່ງາມນະລູກຫຼານ. ແຕ່ວ່າແນວໃດ ອັນນີ້ແຫຼະ ເຮົາກໍຕ້ອງຄິດເອົາເອງ ແຕ່ລະມັນຊິຈະເລີນໃນໜ້າທີ່ການງານ ວຽກງານເຮືອນຊານເຮົາ ແນວຊິມີກິນມີຢາກ ເຮົາກໍເຮັດເອົາ. ເພິ່ນໄປຮັບຈ້າງ ເຮົາກໍໄປ ໝູ່ໄປກໍບໍ່ເປັນຫຍັງ ໝູ່ໄປ ໝູ່ບໍ່ໄປ ໝູ່ກໍບໍ່ໄດ້ວ່າໝູ່ບໍ່ມີ ມີໄດ໋ລະ ໝູ່ມີກໍໝູ່ຂີ້ຄ້ານ ໝູ່ບໍ່ໄປກໍບໍ່ມີຄືກັນ. ເພາະມີແຕ່ວ່າເພິ່ນຈ້າງເຮັດຫຍັງ ພໍເຮົາເຮັດໄດ້ເຮົາກໍເຮັດ ແນວໃດມັນຖືກຕ້ອງ ຢູ່ໃນຄອງ ຢູ່ໃນຮີດໃນຄອງ ບໍ່ແມ່ນວ່າໝູ່ຊວນໄປ ແນວມັນບໍ່ດີ ເຮົາກໍບໍ່ໄປເລີຍ ແນວມັນບໍ່ດີ ແນວມັນບໍ່ດີກໍມີຫຼາຍຢ່າງຫຼາຍແນວ ລູກຫຼານມະນຸດ ທຸກຢ່າງ ມີຫຼາຍຢ່າງທີ່ມັນບໍ່ດີ ແນວມັນດີ ຮັບຈ້າງຮັບບາຍ ກົນມູນກົນມັນໄປ ອັນໃດມັນຈົບມັນງາມ ເຮົາກໍເຮັດເອົາ. ໂດຍ. ໄປເດີເຮີ້ຍ ລົງໄປເບິ່ງຂ້າງລ່າງແລ້ວບາດທີນີ້ ເວົ້າໄປເວົ້າມານ້ອງໄຫ້ນ້ຳຕາພັງຍາວໆ ພີ່ນ້ອງເອີຍ. ເອີຍເນາະ ປໍ ປີ້ງກະປອມມັນຄືຫອມແທ້ບາດທີນີ້ ຫື ຫອມຫ່ວຍໆ. ແມ່ນບໍ່ລະ? ໂອ້ຍ ໃສລະ ເພິ່ນປີ້ງກະປອມບໍ່? ຍັງບໍ່ທັນໄດ້ປີ້ງ. ໂອ້ ອີຫຼ້າປີ້ງຊີ້ນໝູ ກຳລັງສຸມໄຟຢູ່. ເອື້ອຍຊົ່ວແລ້ວບໍ່? ຜ່າແລ້ວບໍ່? ຜ່າແລ້ວເນາະ. ໂອເຄ ໂອເຄ ດຽວເຮົາເຮັດເອງ ດຽວຈັດການເອງ. ຮະ ໃສລະນ້ຳ? ໂດຍ. ໄປຫາອາບນ້ຳແລ້ວບໍ່ເຮີ້ຍ? ຍັງ. ອາບນ້ຳອາບໃນ ກິນເຂົ້າກິນນ້ຳມາ ເອົາໄມ້ມາລຸງ ອັນນີ້ກ່ອນ ຈັກໜ່ອຍມາ ອັນເຮັດກັບເຂົ້າກິນກ່ອນ ພີ່ນ້ອງເອີຍເນາະ. ຫິວເຂົ້າໄດ໋ ໃຫ້ນ້ອງອາບນ້ຳກ່ອນ. ເອົາ ສຳລັບຄລິບນີ້ກະລຸງກະກາບຂອບຄຸນ ຂອບຄຸນ ຂອບຄຸນຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.